remove your mountain away from you. ພາສາອັງກິດ. ພາສາກຶມມຸ ຈົ່ງກືງ ທັກມົກອັນດຸຈາກຊີວິດນີ້. ພາສາລາວ ຈົ່ງຍົກຍ້າຍ ແລະ ກວາດໝາກຫີນ ມົກພູເຂົາທີ່ຢູ່ໃນໃຈຂອງເຈົ້ານີ້. ຈົ່ງກຳຈັດໃຫ້ພູເຂົາໜ່ວຍນັ້ນອອກຈາກຊີວິດຂອງເຮົາ ແລ້ວຊີວິດຈະກ້າວໄປຂ້າງໜ້າໄດ້. ຖ້າບໍ່ເອົາອອກ ພູເຂົານັ້ນ ມັນຈະເຕັງໃຈຂອງເຮົາຢູ່. ຈະເຮັດຫຍັງໃຫ້ພະເຈົ້າບໍ່ໄດ້. ແມ້ແຕ່ຈະຮັກລູກ ຮັກເມຍ ຮັກພີ່ ຮັກນ້ອງ ກໍຍາກ ເພາະມີພູເຂົາຫຼາຍໜ່ວຍຫຼາຍລູກ ເຕັງຫົວໃຈມະນຸດ. ສະບາຍດີ ສະບາຍເລີ How are you ພີ່ນ້ອງລຸຍຈຳກົນ ຢຽດ ລາວ ໄທ ຈີນ ຫວຽດນາມ ອາເມລິກາ ແຄນາດາ ຝຣັ່ງເສດ. ຂໍພະເຈົ້າອວຍພອນ ໃຫ້ຢູ່ດີມີສຸກ ມີເຫື່ອມີແຮງ ມີກຳລັງບັງຊາ ແລະ ມີສຸຂະພາບເຂັ້ມແຂງ ມີຈິດວິນຍານເຂັ້ມແຂງ ມັກອ່ານພະຄຳ ອະທິຖານ ນະມັດສະການ ແລະ ຖວາຍ 10% ໃຫ້ພະເຈົ້າ ຊື່ສັດຕໍ່ພະເຈົ້າ ຕື່ນແຕ່ເຊົ້າອ່ານພະຄຳ ໃຫ້ພະຄຳນຳຊີວິດ ໃຫ້ພະຄຳປ່ຽນແປງຊີວິດ ໃຫ້ພະຄຳໜູນໃຈເລົ້າໂລມ ໃຫ້ພະຄຳເປີດຫູເປີດຕາ ເປີດຕາຈິດ ເປີດໃຈໃຫ້ກວ້າງ ເພື່ອພັນທະກິດພະເຈົ້າ ທີ່ພະເຈົ້າບອກໃຫ້ເຮົາເປັນຕະກຽງ ເປັນຄວາມສະຫວ່າງ ເປັນກະຈົກ ແລະ ເປັນເກືອ ເພື່ອຄົນອື່ນຈະໄດ້ຊີມ ແລະ ມັນເຄັມດີ ແລະ ມັນສະຫວ່າງດີ ແລ້ວກະຈົກກ້ຽງດີ. ຂໍພະເຈົ້າເມດຕາ ຂໍພະເຈົ້າອວຍພອນ. ຂອບໃຈ ກົດແຊ ກົດໄລ ແລະ ຄອມເມັນ. ວັນນີ້ຈະອ່ານພະຄຳພະເຈົ້າ ສັ້ນໆຂໍ້ດຽວ ແຕ່ເລິກເຊິ່ງ ພາສາອັງກິດ profoundly ພາສາລາວເຮົາເລິກເຊິ່ງ ອັງກິດ profoundly ເຮົາກໍຮູ້ອີກ ບິນນະເມຈະເລົ່າ ນັ້ນກໍຄື ຕຳຮຽມ ໜັງສືມັດທາຍບົດ 17 ຂໍ້ 20 ຕັ້ງແຕ່ຂໍ້ 19 ແລ້ວພວກສາວົກກໍມາຫາພະເຢຊູເຈົ້າເປັນການສ່ວນຕົວ ແລະ ຖາມພະອົງວ່າ ດ້ວຍເຫດໃດພວກຂ້ານ້ອຍຈຶ່ງຂັບໄລ່ຜີມານຮ້າຍອອກບໍ່ໄດ້? ພະອົງຕອບວ່າ ເພາະພວກເຈົ້າມີຄວາມເຊື່ອໜ້ອຍ. ເຮົາບອກພວກເຈົ້າຕາມຄວາມຈິງວ່າ ຖ້າພວກເຈົ້າມີຄວາມເຊື່ອທໍ່ເມັດຜັກກາດ, ພວກເຈົ້າກໍຈະສັ່ງພູໜ່ວຍນີ້ວ່າ ຈົ່ງເຄື່ອນຈາກບ່ອນນີ້ໄປຢູ່ບ່ອນນັ້ນ ແລະ ມັນກໍຈະເຄື່ອນໄປ. ບໍ່ມີສິ່ງໃດທີ່ພວກເຈົ້າເຮັດບໍ່ໄດ້. ບໍ່ມີສິ່ງໃດທີ່ພວກເຈົ້າເຮັດບໍ່ໄດ້. ສຸດຍອດ ແລະ ສຸດຍອດ ເປັນຖ້ອຍຄຳຂອງພະເຈົ້າ. ຮ່ວມກັນອະທິຖານ. ສາທຸການແດ່ພະເຈົ້າ. ພະອົງເປັນພະເຈົ້າຂອງອັບຣາຮາມ, ອີຊາກ, ຢາໂຄບ. ເປັນພະເຈົ້າອັລຟາໂອເມກາ. ເປັນພະເຈົ້າຊົງພະຊົນຢູ່ ແລະ ເປັນພະເຈົ້າອິມມານູເອລ ສະຖິດຢູ່ກັບພວກຂ້ານ້ອຍ ແລະ ເປັນພະເຈົ້າເປັນເສົາເມກເສົາເພີງໃຫ້ແກ່ອິດສະຣາເອນໃນຖິ່ນທຸລະກັນດານ, ເປັນພະເຈົ້າຢາເຣ ຄືເປັນຜູ້ຈັດຕຽມໃຫ້ແກ່ພວກຂ້ານ້ອຍ. ຂໍໃຫ້ພະຄຳພະເຈົ້າໃນວັນນີ້ສອນພວກຂ້ານ້ອຍ ໃຫ້ພວກຂ້ານ້ອຍຮູ້ ແລະ ເຂົ້າໃຈວ່າຄວາມເຊື່ອຈະເຮັດໄດ້ທຸກສິ່ງ ຖ້າພະເຈົ້າພໍພະໄທ. ຂໍພະເຈົ້າຮັບກຽດໃນພະວະຈະນະພະຄຳພະເຈົ້າ. ຝາກຄົນເຈັບເປັນບໍ່ສະບາຍໄວ້ໃນພະຫັດຂອງພະເຈົ້າ. ຂໍພະອົງຢຽວຢາຮັກສາ, ພົບປະຄວາມຕ້ອງການຂອງເຂົາ. ຫຼາຍຄົນອາດຈະຢູ່ໃນສະພາບຢ່ຳແຍ່ຊີວິດ, ຢູ່ໃນສະພາບຕົກຕ່ຳ, ຢູ່ໃນສະພາບເຈັບປວດ, ຢູ່ໃນສະພາບທໍ້ຖອຍ, ຢູ່ໃນສະພາບໝົດຫວັງ, ຢູ່ໃນສະພາບງຸນງົງ, ຢູ່ໃນສະພາບມືດມົນ, ແຕ່ໃນພະເຈົ້າມີຄວາມສະຫວ່າງຢູ່ທີ່ນັ້ນ, ມີຄວາມຮັກຂອງພະເຈົ້າຢູ່ທີ່ນັ້ນ. ບໍ່ມີສິ່ງໃດຍາກສຳລັບພະເຈົ້າ. ຂໍພະເຈົ້າອວຍພອນພະວະຈະນະພະຄຳພະເຈົ້າ, ອວຍພອນທຸກຄົນທີ່ຟັງລາຍການນີ້ ໃຫ້ໄດ້ຮັບພະພອນ ແລະ ຮັບສັນຕິສຸກ ແລະ ຄວາມຊື່ນຊົມຈາກພະເຈົ້າ ແລະ ຮັບກຳລັງຈາກພະວະຈະນະພະຄຳພະເຈົ້າ. ອະທິຖານຂໍສະຕິປັນຍາຂ້ານ້ອຍເປັນຜູ້ໃຫ້ພະຄຳນີ້ດ້ວຍ ແລະ ຂໍພະເຈົ້າຮັບກຽດພຽງຜູ້ດຽວ. ອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ເອົາລະ, ເລື່ອງຂອງເລື່ອງກໍຄື ພະເຢຊູພາເປໂຕ, ໂຍຮັນ, ຢາໂກໂບຂຶ້ນພູເຂົາ ແລະ ກໍມີໂມເຊ, ອີໄລຈາປາກົດ ແລະ ກໍມີສຽງມາຈາກພະເຈົ້າວ່າ ຜູ້ນີ້ເປັນລູກທີ່ຮັກຂອງເຮົາ, ຈົ່ງເຊື່ອເພິ່ນ ແລະ ມີເມກປົກຫຸ້ມ. ແຕ່ສາວົກອີກເກົ້າຄົນປະໄວ້ຢູ່ໃນເມືອງພຸ້ນ ແລະ ເວລານັ້ນມີຄົນເອົາຄົນເຈັບ ແລະ ຄົນຜີເຂົ້າສິງມາພົບພະເຢຊູ, ຂໍໂທດ, ພົບສາວົກເກົ້າຄົນນັ້ນ. ໂອ້ຍ ອະທິຖານໃຫ້ຜີອອກແດ່, ຂັບໄລ່ຜີໃຫ້ຂ້ານ້ອຍແດ່. ທຳນອງນັ້ນແຫຼະ. ແລ້ວພວກສາວົກເກົ້າຄົນກໍ ອາເລລູຍາ ໂອ້ ໃນນາມພະເຢຊູບໍ ຫຼືໃນນາມພະເຈົ້າບໍ? ເພາະພະເຢຊູຍັງຢູ່ກັບເຂົາ. ແລ້ວແຕ່ເຂົາຈະອອກພະນາມພະເຢຊູ ຫຼືພະນາມພະບິດາບໍ ແລ້ວແຕ່ເຂົາ. ຜີບໍ່ອອກ. ຜີເສີຍ ສະບາຍມາກ ເສີຍໆ ຈົນກວ່າພະເຢຊູມາ. ພໍ່ແມ່ຂອງເຂົາ ເຢຊູ ຊ່ວຍລູກຂ້ານ້ອຍແດ່, ຜີປັກກຶກ ແລ້ວກໍຜີເຮັດໃຫ້ລູກຕົກນ້ຳຕົກໄຟໄໝ້ຕາຍແລ້ວ. ພະເຢຊູເວົ້າກັບສາວົກ, ພໍ່ແມ່ຂອງເດັກວ່າ ຂ້ານ້ອຍເອົາໃຫ້ລູກສິດຂອງອາຈານອະທິຖານແລ້ວແຕ່ບໍ່ອອກ. ພະເຢຊູກໍເລົ່າ ໂອ້ ພະເຢຊູເອີ້ນເຂົາເປັນຄົນຫຍັງ? ພີ່ນ້ອງຟັງເດີ ຈະອ່ານໃຫ້ນີ້. ພະເຢຊູເຈົ້າຕອບວ່າ ໂອ້ ຄົນສະໄໝທີ່ຂາດຄວາມເຊື່ອ ແລະ ຊົ່ວຊ້າເອີຍ, ເຮົາຈະຕ້ອງຢູ່ກັບພວກເຈົ້າອີກດົນນານປານໃດ? ເຮົາຈະຕ້ອງອົດທົນກັບພວກເຈົ້າອີກດົນປານໃດ? ຈົ່ງພາເດັກມາຫາເຮົາເບິ່ງ. ຂໍ້ 17 ເອົາເດັກມາເບິ່ງ. ພະເຢຊູເວົ້າບໍ່ມ່ວນຈັກໜ້ອຍ. ອ້າຍສັດຊົ່ວ. ເໝືອນພະເຢຊູເວົ້າກັບເປໂຕ, ອ້າຍຊາຕານ. ເຈົ້າເປັນເຄື່ອງກີດຂວາງທາງເດີນຂອງເຮົາ, ເພາະເຈົ້າບໍ່ໄດ້ຄິດແບບພະເຈົ້າ, ແຕ່ເຈົ້າຄິດແບບມະນຸດ. ໃນບົດ 16 ຂໍ້ 23 ມັດທາຍບົດ 16 ຂໍ້ 23 ທີ່ພະເຢຊູເວົ້າກັບເປໂຕ, ອ້າຍຊາຕານ. ອັນນີ້ພະເຢຊູວ່າແນວໃດ? ໂອ້ ຄົນສະໄໝທີ່ຂາດຄວາມເຊື່ອ ແລະ ຊົ່ວຊ້າເອີຍ, ເຮົາຈະຕ້ອງຢູ່ກັບພວກເຈົ້າດົນນານປານໃດ? ໂອ້ ຄົນສະໄໝຂາດຄວາມເຊື່ອ. ສະໄໝ ບໍ່ໄດ້ເວົ້າພວກເຈົ້າເກົ້າຄົນນີ້ຂາດຄວາມເຊື່ອ. ສະໄໝຂາດຄວາມເຊື່ອ. ຄວາມໝາຍແນວໃດ? ເພາະບໍ່ທັນແມ່ນສະໄໝຄົນທີ່ມີພະວິນຍານບໍລິສຸດຢູ່ໃນໃຈ ແລະ ສະໄໝຄົນທີ່ເຫັນພະເຢຊູຟື້ນມາຈາກຕາຍເທື່ອ ແລະ ພະວິນຍານບໍ່ໄດ້ສວມທັບຢູ່ໃນໃຈເຂົາເທື່ອ. ບໍ່ທັນຊຳລະລ້າງບາບກຳ ເພາະພະເຢຊູບໍ່ໄດ້ຕາຍ ຟື້ນມາຈາກຕາຍເທື່ອ. ເຂົາຍັງຢູ່ໃນສະໄໝຄວາມບາບ, ພຽງແຕ່ຟັງພະຄຳ, ຕິດຕາມພະເຢຊູ. ແຕ່ພວກນີ້ກໍຈະຕ້ອງຖືກຊຳລະລ້າງດ້ວຍພະໂລຫິດພະເຢຊູ ແລະ ດ້ວຍພະວິນຍານບໍລິສຸດຂອງພະເຈົ້າແທ້ຈິງ. ນີ້ຄືສະໄໝ, ສະໄໝຊົ່ວຊ້າເອີຍ. ໂອ້ ຄຳເວົ້ານີ້ບໍ່ມ່ວນເລີຍ. ໂອ້ ຄົນສະໄໝທີ່ຂາດຄວາມເຊື່ອ ແລະ ຊົ່ວຊ້າເອີຍ, ເຮົາຈະຕ້ອງຢູ່ກັບພວກເຈົ້າອີກດົນປານໃດ? ສະແດງວ່າບໍ່ດົນກໍຈະຮອດສະໄໝທີ່ຖ້າຜູ້ໃດຢູ່ໃນພະຄຣິດ, ຜູ້ນັ້ນກໍຖືກສ້າງໃໝ່, ສິ່ງເກົ່າໆກໍລ່ວງໄປ, ເບິ່ງແມ້ ກາຍເປັນສິ່ງໃໝ່ທັງນັ້ນ. 2 ໂຄຣິນ ບົດ 5 ຂໍ້ 17. ສະໄໝນັ້ນແຫຼະ. ສະໄໝນີ້ ພະເຢຊູຍັງບໍ່ໄດ້ຕາຍ ຟື້ນມາຈາກຕາຍ, ເຂົາກໍເລີຍແມ່ນສະໄໝຊົ່ວຊ້າ. ເຮົາຍັງຈະອົດທົນຢູ່ນຳພວກເຈົ້າດົນປານໃດ? ຕໍ່ໄປ ເຮົາຈະຕ້ອງອົດທົນກັບພວກເຈົ້າດົນປານໃດ? ຈົ່ງພາເດັກມາຫາເຮົາເບິ່ງດູ. ພະເຢຊູເຈົ້າສັ່ງຜີມານຮ້າຍໃຫ້ອອກ ແລະ ມັນກໍອອກໄປຈາກເດັກຊາຍ. ໃນທັນໃດນັ້ນ ເດັກຊາຍກໍດີເປັນປົກກະຕິ. ເອົາເດັກຊາຍ ເອົາເດັກນັ້ນມາຫາເຮົາດຽວນີ້. ເຂົາກໍເອົາເດັກນັ້ນມາ. ພະເຢຊູບໍ່ໄດ້ອະທິຖານ. ສາວົກອະທິຖານ ຮາເລລູຍາ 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 ກໍອາຍາ, ຮາເລລູຍາເທົ່າໃດກໍອາຍາ. ພະເຢຊູເຈົ້າສັ່ງຜີມານຮ້າຍໃຫ້ອອກ, ສັ່ງ. ຮາເລລູຍາ. ບໍ່ມີພະເຈົ້າໃດ, ບໍ່ມີມະນຸດໃດ, ບໍ່ມີສາສະໜາໃດທີ່ມີອຳນາດສັ່ງຜີອອກ. ໜີໄປກໍໄດ້, ເຮົາກໍຮູ້ເດ້, ດຸກໍໄດ້, ເຕັ້ນຮຽນ, ເຕັ້ນອອກໄປເລີຍ, ວິ່ງເລີຍ. ແລ້ວກໍບໍ່ມີສາສະໜາໃດເຮັດອັດສະຈັນຄືພະເຢຊູ. ສຶກສາເລີຍ, ວິສະນູ ຊີວາ ອິນເດຍ, ພຸດ, ໂມຮາເມັດ ບໍ່ເຄີຍເຮັດອັດສະຈັນ, ບໍ່ໄດ້ຕົວະພີ່ນ້ອງ. ແຕ່ພະເຢຊູເລີ່ມຈາກສ້າງໂລກ, ພະເຈົ້າເນລະມິດ ແລ້ວໃຫ້ໂມເຊມີອຳນາດຜ່ານໄມ້ຄ້ອນເທົ້າ. 10 ອັດສະຈັນໃຫ້ກະສັດຟາໂຣເຫັນ ແລະ 10 ອັດສະຈັນຖິ່ນທຸລະກັນດານ. ຍື່ນໃສ່ທະເລແດງ, ແຍກໂລດນ້ຳ, ບໍ່ມີເຂົ້າກິນ, ມານາຕົກຈາກສະຫວັນ, ບໍ່ມີນ້ຳດື່ມ, ຕີໝາກຫີນ ນ້ຳອອກ. ທຳມະດານ້ຳບໍ່ໄດ້ອອກໝາກຫີນ, ອອກໃນດິນ, ແຕ່ທຳໄມເປັນຫຍັງຈຶ່ງມາຕີໝາກຫີນ? ໝາກຫີນນັ້ນເລັງເຖິງພະເຢຊູຄຣິດເຈົ້າ. ພະອົງເປັນຫີນເສົາເອກ. ຮາເລລູຍາ. ສັນລະເສີນພະນາມ, ສັນລະເສີນພະນາມ, ສັນລະເສີນພະນາມພະເຈົ້າ ອາເລລູຍາ ອາເລລູຍາ. ຫີນເສົາເອກຕີ ເທື່ອທີສອງໃຫ້ເວົ້າ ແຕ່ໂມເຊຕີອີກ ກໍເລີຍພາດ ເຂົ້າໄປການາອານບໍ່ໄດ້ ເພາະພາດ ຍັງເຊື່ອແຕ່ໄມ້ຄ້ອນເຖົ້ານະ ແທນທີ່ພະເຈົ້າໃຫ້ເຮັດໃນງ່າຍໆ ເວົ້າຊື່ໆ ຫີນເອີຍ ນ້ຳອອກມາແມ້ ທຳນອງນັ້ນແຫຼະ. ແຕ່ໂມເຊໃຈຮ້າຍກັບອິດສະຣາເອນ ກໍເລີຍເອົາໄປຕີຫີນ. ຄວາມໝາຍກໍຄື ໝາກຫີນນັ້ນຄືພະເຢຊູ ຕີໝາກຫີນນັ້ນຄືພະເຢຊູ ຖືກທຸບ ຖືກຕີ ຖືກຫອກແທງ ເຫຼັກຕະປູຕອກຕີນຕອກມື ຕີ ຕີໝາກຫີນ ຖິ່ນທຸລະກັນດານອອກນ້ຳໃຫ້ຄົນເກືອບ 2 ລ້ານກິນ ແລະ ສັດ ຕີບົນໄມ້ກາງແຂນ ໃຫ້ຊີໂອນໝົດມານຊາຕານ ແລະ ບາບ ແລະ ໄດ້ຮັບຄວາມລອດພົ້ນຊີວິດນິລັນນະໄພບາບ ໄຖ່ບາບ ຊຳລະລ້າງບາບ ຊະນະຜີມານຊາຕານ ຊະນະບາບ ຊະນະຄວາມຕາຍ ກາຍເປັນບຸດຂອງພະເຈົ້າ ຕີກາປະທັບຮຽບຮ້ອຍ ບັງເກີດໃໝ່ ເປັນປະຊາກອນແດ່ພະເຈົ້າ ຂອງພະເຈົ້າ. ເອເມນ ຮາເລລູຍາ. ຕີຄັ້ງທີໜຶ່ງ ອອກນ້ຳລ້ຽງຊີວິດຄົນເປັນລ້ານ ເກືອບ 2 ລ້ານ. ຕີຄັ້ງທີສອງ ຢູ່ໄມ້ກາງແຂນ ລ້ຽງຄົນ ດຽວນີ້ 2,000 ກວ່າລ້ານຄົນເປັນຄຣິສຕຽນ ຮວມທັງຄາໂຕລິກ ອໍໂທດັອກອື່ນໆ ທີ່ເຊື່ອອົງພະເຢຊູຄຣິດເຈົ້າ ເພາະພະເຢຊູຖືກຕີ. ເອເມນ ຮາເລລູຍາ. ພີ່ນ້ອງເອີຍ ຈະໄປຊອກພະເຈົ້າອົງໃດ ປຶ້ມໃດ ພີ່ນ້ອງເອີຍ? ເພາະພະເຈົ້າຂອງເຮົານີ້ແຫຼະ ຖືກຕີນີ້ແຫຼະ ຕີບົນໄມ້ກາງແຂນນີ້ແຫຼະ ນີ້ແຫຼະ ຕີແຫຼະນີ້ ເລືອດພະເຢຊູນັ້ນຊຳລະລ້າງບາບພວກເຮົາ. ເອເມນ. ເລືອດພະເຢຊູ. ໂອ້ ພີ່ນ້ອງ ຮາເລລູຍາ ສັນລະເສີນພະເຈົ້າ. ຖືກຕີ ຕີຖິ່ນທຸລະກັນດານເປັນຫີນແທ້ໆ ແຕ່ເລັງເຖິງພະເຢຊູ. ຕີເທື່ອທີສອງບົນໄມ້ກາງແຂນ. ນີ້ຄືພະເຈົ້າເຮົາ ເປັນພະເຈົ້າມີລິດອຳນາດ ແລະ ມີລິດເດດພະລັງ. ຖ້າເຮົາເຊື່ອແທ້ໆ ເຮົາຈະເປັນຄົນໜຶ່ງມີລິດອຳນາດ. ບໍ່ໝາຍຄວາມວ່າເຮົາຈະໄປຕີຫີນແລ້ວອອກນ້ຳ ແລ້ວຈະໄປມີລິດອຳນາດເຮັດອັດສະຈັນຍິ່ງໃຫຍ່. ຖ້າພະເຈົ້າໃຫ້ກໍໄດ້ ແຕ່ພະເຈົ້າບໍ່ໃຫ້. ແຕ່ເຮົາມີລິດປະຕິເສດຄວາມຊົ່ວທຸກຢ່າງທີ່ຈະມາຍົວະຍວນກວນເຮົາ. ຜູ້ຊາຍຄືຜູ້ສາວນ້ອຍ, ເງິນ, ອຳນາດ, ຜູ້ນຳມັກຕົກເພາະເງິນ, ອຳນາດ ແລະ ຜູ້ຍິງທີ່ບໍ່ແມ່ນເມຍເຮົາ. ນີ້ແຫຼະສັດຕູໃຫຍ່ຂອງຜູ້ນຳ ຄືຜູ້ຍິງສາວງາມ ແລະ ເງິນ ແລະ ອຳນາດ. ຜິດກັນຕະຫຼອດ, ພາດພລັ້ງຕະຫຼອດ. ເຮົາມີອຳນາດຕ້ານພວກນີ້. ພີ່ນ້ອງເອີຍ, ລິດອັນນີ້ໃຫຍ່ກວ່າ, ໃຫຍ່ກວ່າ. ມີຫຼາຍຄົນໄປນັ່ງບ່ອນກິນລ້ຽງຕ່າງໆ, ເອົາເຫຼົ້າເບຍໃຫ້, ຂໍໂທດ ບໍ່ດື່ມ. ເອົາວິສກີວາຍໃຫ້, ຂໍໂທດ ບໍ່ດື່ມ. ເປັນຫຍັງເຈົ້າຈຶ່ງບໍ່ດື່ມ? ຂໍໂທດ, ຂ້າພະເຈົ້າເປັນຄຣິສຕຽນ. ເນ່ຍ, ອຳນາດໂຕນີ້ແຫຼະ. ຫຼານຊາຍຜູ້ໜຶ່ງຖືກສົ່ງໄປອຸດົມໄຊ, ໄປວຽກ າກລັດ. ເອົາລະ ໂອກາດດີພວກເຮົາ ເອົາເງິນໃຫ້ ໄປນອນນຳຜູ້ສາວ ເພາະດົນໆຈະມີເທື່ອໜຶ່ງ ໂອກາດແບບນີ້ ເງິນກໍມີ ໄປທັດສະນະສຶກສາອັນໃດອັນໜຶ່ງ. ຫຼານຊາຍບອກວ່າ ເຮົາໄດ້ເງິນ ເຮົາໄປຊື້ກິນ ເຮົາບໍ່ໄປນອນນຳຜູ້ສາວ. ຫົວໜ້າທຸກຄົນໄປໝົດ. ອຳນາດແຫຼະອັນນີ້ ອຳນາດໂຕນີ້ແຫຼະ ທີ່ຈະ no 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 ສິ່ງທີ່ຊົ່ວ. ຂ້າພະເຈົ້າເຈີຫຼາຍເທື່ອ. ເທື່ອໜຶ່ງຢູ່ຫຼວງພະບາງ ປີ 1997 ເກືອບຈະ 30 ປີແລ້ວ. ກຳລັງຈະຈ່າຍເງິນໂຮງແຮມເມື່ອຄືນ ມີຜູ້ຍິງຜູ້ໜຶ່ງງາມມາກອດແຂນ ອ້າຍ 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 ມາເຕັ້ນລຳນຳນ້ອງເນາະ. ບອກວ່າ ຂໍໂທດ ອ້າຍມີຜູ້ຈອງແລ້ວ. ແມ່ນໃຜ? ກໍເມຍອ້າຍຕິ ນອນຢູ່ຂ້າງເທິງລໍຖ້າອ້າຍ. ໂອ້ຍ ຊິໄປສົນຫຍັງ? ມາ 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 ເຮົາຍັງໜຸ່ມຍັງນ້ອຍ. ເຮົາຈະຕ້ອງມີພະລັງອຳນາດ ລິດເດດຈາກພະວິນຍານບໍລິສຸດພະເຈົ້າ ທີ່ຈະ no ກັບສິ່ງທີ່ເຂົາສະເໜີໃຫ້ offer ພາສາອັງກິດ no to the good things that they offer to you. ເຮົາເປັນສິ່ງທີ່ດີເນາະ ເພາະວຽກງານຂອງພະຍາມານແມ່ນແຕ່ສິ່ງດີໆ. ມານບໍ່ເຄີຍສະເໜີສິ່ງຍາກໃຫ້ເຮົາ ບໍ່ ງ່າຍ ລັກ ໂລບ ຂີ້ຕົວະ ອິດສາ ລິດສະຍາ ເວົ້າຂວັນ ໂຈມຕີ ກິນເຫຼົ້າເມົາຢາ ລັກໂລບ ແນວໃດຈະໄດ້ເງິນໄດ້ຄຳ? ບໍ່ໄດ້ດ້ວຍມົນກໍເອົາຄາຖາ, ບໍ່ໄດ້ດ້ວຍປັນຍາກໍເອົາອາວຸດ, ບໍ່ໄດ້ດ້ວຍມະນຸດກໍເອົາເທວະດາຊົ່ວ. ສູ້! ບໍ່ໄດ້ດ້ວຍເລ່ກໍເອົາດ້ວຍມົນ, ບໍ່ໄດ້ດ້ວຍກົນກໍເອົາຄາຖາ, ບໍ່ໄດ້ດ້ວຍປັນຍາກໍເອົາອາວຸດ, ບໍ່ໄດ້ດ້ວຍມະນຸດກໍເອົາເທວະດາຊົ່ວມາສູ້. ນີ້ຄື ເຮົາຈະຕ້ອງມີພະລັງສູ້. ນີ້ແຫຼະ ພະເຢຊູຈຶ່ງເວົ້າກັບສາວົກ ເອົາເດັກມານີ້. ແລະພວກສາວົກກໍມາຫາພະເຢຊູເຈົ້າເປັນການສ່ວນຕົວ ແລະຖາມພະອົງວ່າ ດ້ວຍເຫດໃດພວກຂ້ານ້ອຍຈຶ່ງຂັບໄລ່ຜີມານຮ້າຍອອກບໍ່ໄດ້? ພະອົງຕອບວ່າ ເພາະພວກເຈົ້າມີຄວາມເຊື່ອໜ້ອຍ. ຢ່າເອົາຄວາມເຊື່ອຢູ່ເໜືອຄວາມຈິງ, ຕ້ອງເອົາຄວາມຈິງຢູ່ເໜືອຄວາມເຊື່ອ. ຄວາມເຊື່ອຍິ່ງໃຫຍ່, ແຕ່ຢ່າເອົາຄວາມເຊື່ອຢູ່ເໜືອຄວາມຈິງ, ຕ້ອງເອົາຄວາມຈິງ. Yes. ຢ່າໄປເວົ້າ ພະເຈົ້າປົວໄດ້ເດ້, ພະເຈົ້າຮັກສາໄດ້ເດ້, ໂລກມະເຮັງນີ້ ພະເຈົ້າປົວໄດ້ເດ້, ພະເຈົ້າຮັກສາໄດ້ເດ້. ເຫັນມາຫຼາຍຄົນແລ້ວເດ້. ອ້ອນວອນ ດີ. ນີ້ແຫຼະ ເອົາຄວາມເຊື່ອຢູ່ເໜືອຄວາມຈິງ. ຖ້າຢ່າງນັ້ນກໍໄປອະທິຖານໄໝ? ຄົນມີໂລກມະເຮັງເຕັມໂຮງພະຍາບານ, ເຕັມທີ່ ເຕັມທຸກທີ່ທຸກບ່ອນ. ຢ່າເອົາຄວາມເຊື່ອທີ່ເຈົ້າມີຢູ່ເໜືອຄວາມຈິງ. ຄວາມຈິງຢູ່ກັບພະເຈົ້າ. ພະເຈົ້າເປັນທາງນັ້ນ, ເປັນຄວາມຈິງ, ເປັນຊີວິດ. ຖ້າພະອົງພໍພະໄທຈະໃຫ້ເຂົາຕາຍດ້ວຍເຫດຜົນອັນໃດອັນໜຶ່ງ, ເພາະພະອົງເປັນເຈົ້າຂອງທຸກສິ່ງ, ທຸກຊີວິດເປັນຂອງພະເຈົ້າ. ເອເມນ. ເຮົາກໍປ່ອຍໄປ, ແຕ່ຂໍໃຫ້ເປັນນ້ຳພະໄທພະເຈົ້າ. ຢ່າເອົາຄວາມເຊື່ອຢູ່ເໜືອຄວາມຈິງ. ແຕ່ສຳລັບທີ່ຂັບໄລ່ຜີໂຕນີ້, ພະເຈົ້າພໍພະໄທແລ້ວ. ແຕ່ບັງເອີນສາວົກພວກນີ້ມີຄວາມເຊື່ອໜ້ອຍ, ສົງໄສ, ກໍເລີຍຜີກໍບໍ່ອອກ. ເໝືອນຄົນໜຶ່ງບອກວ່າ, ພະຄຳພີບອກວ່າ ຖ້າມີຄວາມເຊື່ອທໍ່ເມັດຜັກກາດ, ບອກໃຫ້ພູເຂົານີ້ຍ້າຍ. ບ້ານລາວຢູ່ແປະພູເຂົາ, ລາວກໍອະທິຖານໃຫ້ພະເຈົ້າຍ້າຍພູເຂົາ ແລ້ວກໍປິດປະຕູ ແລ້ວກໍເຂົ້າໄປນອນ. ຕື່ນເຊົ້າ ຍັງມືດໆຢູ່ ພໍເຫັນຟາງໆ ຄ່ອຍເປີດປະຕູເບິ່ງ ໂອ້ຍ ຍັງຢູ່ບ່ອນເກົ່າ. ລາວເວົ້າຫຍັງ? ຂ້ອຍຄິດແລ້ວ ກ່ອນຂ້ອຍຈະເຂົ້າໄປນອນ ຂ້ອຍຄິດແລ້ວ ມັນຈະເປັນໄປບໍ່ໄດ້. ເນຍ ກໍສະແດງວ່າເຈົ້າຄິດແລ້ວວ່າມັນຈະເປັນໄປບໍ່ໄດ້ ມັນກໍບໍ່ເປັນ. Yes ທີ່ແທ້ພູເຂົາທີ່ພະເຢຊູບອກໃຫ້ເຮົາຍ້າຍນັ້ນ ພົບກັນມື້ໜ້າ ພີ່ນ້ອງຈະພົບວ່າພູເຂົານັ້ນມັນຄືອັນຫຍັງ ແລະແມ່ນມົກບໍ່? What kind of mountain? What is the mountain that Jesus said? ຂໍພະເຈົ້າເມດຕາອີກ. ພົບກັນໃໝ່. ອາເມນ.